ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ, ພໍ້ກັນຍາມບ່າຍໂມງ ບ່າຍ 2 ໂມງແລ້ວພີ່ນ້ອງ ຢູ່ໂຕເມືອງສະຫວັນເນາະ. ຕອນນີ້ກໍຝົນຕົກຍິບຍັບຍິບຍັບມາເລີຍພີ່ນ້ອງ. ເຮົາມາຫຍັງເມືອງ ເພາະວ່າເຮົາມາເສຍໃບຜ່ານທາງເນາະ ຫຼືວ່າໃບກວດກາເຕັກນິກລົດໃຫຍ່ພີ່ນ້ອງ. ທຸກປີເນາະ ຊິໄດ້ເສຍ ເພາະວ່າເປັນທຳນຽມ ລົດມັນຕ້ອງມີໃບທຸກຢ່າງ ຄືວ່າຫັ້ນລະ. ອັນນີ້ຍັງບໍ່ທັນໄດ້ອອກຈາກໂຕເມືອງພີ່ນ້ອງ, ໂຕເມືອງສະຫວັນ ເສັ້ນທາງຫ້ວຍລົງກົງພີ່ນ້ອງ. ຝົນຕົກຍິບຍັບຍິບຍັບມາຫວ່າງໜຶ່ງນີ້ພີ່ນ້ອງ ຫາຍໄປແລ້ວ. ເສັ້ນທີ່ເຮົາມາແປງໂທລະສັບນີ້ແຫຼະພີ່ນ້ອງ, ເສັ້ນນີ້ແຫຼະ. ເຄື່ອງເສື້ອຜ້າມີແຕ່ໂຕງາມໆເນາະພີ່ນ້ອງ, ແຕ່ເຮົາບໍ່ມີເງິນຊື້ດອກ ໄດ້ແຕ່ຊົມເບິ່ງນີ້ແຫຼະ. ຍັງຖ້າແມ່ດີແທັກຍັງລົງໄປຊື້ອັນນະ. ເມືອກໍຊິແວ່ລູກຊາຍພີ່ນ້ອງ ເພາະວ່າຜ່ານເມືອເດີ ທາງບ້ານຂອງນ້ອງດີແທັກເນາະ ບ້ານເມຍເພິ່ນເດ້. ຍັງຫາງານຢູ່ເນາະ ລູກຊາຍກໍໄດ້. ມື້ວານນີ້ແມ່ກໍໂທຫາວ່າ ງານລ້ຽງໝູເນາະ ລ້ຽງໝູ ໝູກໍຫຼາຍໂຕເຕີບຢູ່ ເພາະວ່າບ່າວແປັບເພິ່ນສົ່ງມາໃຫ້ເບິ່ງເນາະ ກະຊິໜັກຢູ່ ບ່າວແປັບວ່າ ແລະເຮົາກະຖາມລູກວ່າ ລູກຢ້ານເຮັດບໍ່ໄດ້ ຢ້ານລູກໃພ້ຫັ້ນແຫຼະພີ່ນ້ອງ ເຮັດນຳຜົວບໍ່ໄດ້ ເລີຍວ່າຫາງານໃໝ່ຊະ. ລໍໄປເລື້ອຍໆພີ່ນ້ອງ ງານກະງານລ້ຽງງົວນຳພໍ່ນ້ອງແທນ ກະເຂົາເອົາຄົນແລ້ວເນາະ ກະຊິຫາມາບ່ອນໃໝ່ຢູ່. ປ້າ ລົດພີ່ນ້ອງ ລົດຕິດ ລົດຕິດ ຄັນທາງຫຼັງຈອດແລ້ວພີ່ນ້ອງ. ໃຜເຂົ້າມາເບິ່ງມາຊົມກໍຝາກກົດໄລກົດແຊແດ່ເດີພີ່ນ້ອງ ຊ່ອງພໍ່ດີແທັກເນາະ ແລ້ວກໍຊ່ອງຄອບຄົວພໍ່ດີແທັກ ເຮັດຢູ່ເຮັດກິນພີ່ນ້ອງ ຕາມພາສາບ້ານໆ ໜຶ່ງກຳລັງໃຈ ກໍຂອບຄຸນຫຼາຍໆເນາະ. ຢູ່ບ້ານເຮົາຕົກຢູ່ບໍ່ນີ້? ເສັ້ນໂຕເມືອງ ເຂົາເຈົ້າວ່າເສັ້ນນີ້ນະ. ມາຮອດເຮືອນນາຍດອງ ພໍ່ດອງ ເຈົ້ານະເກັ່ງເນາະ. 7 ປີ ໄດ້ຈັກພັນບາດນີ້? ພໍ່ໃຫ້ຈັກພັນ? ຫ້ອງຮຽນຫ້ອງໃດ? ປໍ 1 ແຫຼະ. ປໍ 1 ບໍ່ເຈົ້ານະ? ຕາຍ ເປື້ອນມານະ ບໍ່ໄດ້ໄປໂຮງຮຽນມື້ດຽວ ເປື້ອນ ເປື້ອນ ບອກຢ່າເຮັດເປື້ອນເດີ ເປື້ອນ. ນ້ອງຊາຍດີແທັກ ຄ່ຳຈະອາບນ້ຳບາດດຽວເດີ ເປື້ອນອັນນີ້ລໍ. ອ່ານເພິ່ນກະ ກໍໄກ່ ຊິໄປໃສບາດນີ້? ເຈົ້າຈະອອກເອົາໝາກມີ້ໃຫ້ ມີໃສ? ເພິ່ນມາຍ່າງ ເປັນຕາກໍໄກ່ນະ. ວ່າຫັ້ນບໍ່ ເຮົາຊິຖືເມືອໂຕນີ້ນະ ໂຕນັ້ນນະໃຫ້ເອົາໄວ້ກິນແລງ. ນີ້ແຫຼະນາຍດອງ. ໄປຂອງເພິ່ນຈົນເບິດ. ອໍ ເອົາມາແບ່ງໃຫ້ເພິ່ນກິນແລງ. ຕາດອງນະບໍ່ຄ່ອຍຢູ່ເນາະ ເພາະວ່າ ເພິ່ນໄປໄສມານາບໍ່? ລາວເປັນຄົນໄປເຮັດ ຄົນວຽກ ຄົນວຽກ ທາງປ່າທາງດອນ ເອົາ ແລ້ວກະເອົາ ເພິ່ນຕັດໄມ້ເຮັດເຕົາ. ແມ່ນແລ້ວນະ ລາວຄົນດຸ. ລູກເຂີຍເດ້ ຂີ້ຄ້ານບໍ່ຈັກ. ໄປນຳກັນກໍບອກເຂົາໄປເຮັດຢູ່ດອກເອີຍ. ແມ່ກໍຊິເອົາໄປຊ່ອຍ ມັນກໍຊ່ອຍວຽກ ມັນກໍເບົາແຮງເນາະ. ເພິ່ນກໍຊ່ອຍ. ຈ່ອຍທຳເປັນພໍ່ໃຫ້ເຂົ້າມາ ຊຸມເພິ່ນກໍເຂົ້າມາດອກ. ພໍ່ວ່າຄ່ຳ ຊຸມເພິ່ນກໍຄ່ຳ. ລາວວ່າ ຕາມລູກ ຢ່າລູກຢາກໄປຂາຍຄຸນຂາຍເຄື່ອງແຫຼະ ໄປສົ່ງຫັ້ນສົ່ງນີ້ເພິ່ນ ໂດຍ ມືຊ່ອຍຕີນເພິ່ນນີ້ ເພິ່ນກໍໃຫ້ເຂົ້າມາດອກ ອັນນັ້ນ ເພິ່ນນະມືດ ມື້ໃດກໍໄດ້. ມືດຈັ່ງເຫັນເຮືອນ 6 ໂມງພຸ້ນແຫຼະ. ຄົນດຸເນາະ. ເລີຍໄປພຸ້ນລູກ ເລີຍໄກໆພຸ້ນ. ລາວຍັງມຸງຢູ່ຫຼັກ 3 ເຈົ້າຊິໄປລົງຫຼັກ 3 ບໍ່? ຊິໄປປາໃຫ້ລົງຫຼັກ 3. ເພິ່ນວ່າອັນຄືລຸງເຮົາຢູ່ຫຼັກ 3 ນະແມ່. ບໍ່? ໂອ້ ເພິ່ນຍໍໄມ້ຊ້ຳນະວ່າຊັ້ນ ອ້າຍແທ່ງຍໍບໍ່ໄດ້. ນັ້ນ ນັ້ນ ຄອນດອກບໍ່ນະ? ເພິ່ນຂາຍ ຮະ? ແລ້ວນັ່ງນຳແມ່ ລູກ ໂທນີ້. ເພິ່ນຈັບໄດ້ແນວນີ້ໄດ້ ເພິ່ນຈັບໄດ້. ລູກໃພ້ກັບລູກຊາຍຍັງໄປເອົາອັນໝາກມີ້ມາໃຫ້ ໝາກມີ້ສຸກຢູ່ເຮືອນແມ່ຍ່າເພິ່ນ ເຮືອນແມ່ເຖົ້າໃຫຍ່ ຄັນບ້ານເຮົາເອີ້ນກໍໄດ້. ເຮືອນແມ່ເຖົ້າໃຫຍ່ເພິ່ນ. ບ້ານອັນນີ້ 300-400 ຫຼັງຄາພຸ້ນເດີ ເຂົາເຈົ້າເວົ້າພີ່ນ້ອງ. ບ້ານລູກໃພ້ນີ້ບ້ານໃຫຍ່ເດີ. ໂລເທົ່າໃດດອກນີ້ຫະ? ໝາກອັນນີ້ ເປັນຖົງ ຖົງລະ 100 ບາດ. ຕີເປັນໂລ ເປັນຖົງບັກໃຫຍ່. ກ້ວຍສາບເນາະ ມາເພິ່ນໃຫ້ຊີມກໍແລ້ວເບິ່ງ ຊິຊີມເບິ່ງ. ເຄີຍໄປຂາຍຖົງເທົ່າໃດນີ້ຫະ? ສາມ. ສຳບາຍດີເດີພີ່ນ້ອງ. ສອງຖົງຫ້າ. ບໍ່ໄດ້ ສອງຖົງຫ້າບໍ່ໄດ້. ຫວານຢູ່ເອົາ. ໂອ້ ຮ້ອນແລ້ວເດ. ຊິຊີມເບິ່ງ. ແຊບຢູ່ພີ່ນ້ອງເອີຍ. ກ້ວຍ ກ້ວຍຫຍັງເກາະ? ເພິ່ນມາໃຫ້ພໍ່ກັບແມ່ຊີມ. ກ້ວຍຫຍັງເກາະ? ກ້ວຍແຊ່. ກ້ວຍເຢັນ ຢາກກິນຢູ່ໄດ໋ ເອົາໄວ້ກິນໂລດດອງ. ໄດ້ກິນຢູ່ບໍ່? ມີຢູ່ທາງບ້ານ ຍາມມັນລະກໍມີພໍໄດ້ກິນ. ກ້ວຍເຢັນ ເນາະ ນີ້ນະ ມັນຍົນຂ້າງນີ້ກໍມີນະ. ຮະ? ເອີ ນ້ອງເຂົາເຈົ້າເຕັມຢູ່ພີ່ນ້ອງ. ແຊັກກໍຊິຫານບໍ່ວ່າຊິ ເອີ ເພິ່ນແຮງລັກກວ່າອີດາ ເວົ້າເປັນກວ່າ ກວ່າບັກແຄກມັນຊິຫານບໍ່ ເອົາຫານໄດ້ຍາກກວ່າ ຫານຂາຍ ຫານຂາຍ ມັນກໍໄຄຢູ່ ຕົວຄັນມັນຫານ. ໂອ້ຍ ຂີ້ມູກ. ອອມສິນ ມາພີ່ອອມສິນ. ກ້ວຍເຢັນ ແຊບເນາະ. ເອີຍ ນ້ອງເຂົາເຈົ້າມາເຕັມບຶບໆເນາະ ຂາຍເຄື່ອງອີກຕິ. ກ້ວຍເຢັນລະເຂົາມັກແທ້ໆເດ້ເນາະ. ແນວນີ້ເນາະ ເຮີມໆບໍ່ເຮັດນີ້. ກ້ວຍສຸກເດ້ດອກ ສຸກເດ້ດອກ. ສຸກລະຫາໄປໜຶ້ງເນາະ. ຖ້າຢາກໃຫ້ມັນແດງນະ ໄປຕາກແດດ ແຕ່ເຮົານະບໍ່ໄດ້ຕາກ ອັນນີ້ເຮົາໜຶ້ງໂລດ. ເຮົາຟ້າວລະເຮົາໜຶ້ງ ເອົາໄວ້ຊ່ຳນີ້. ຊອກແຕ່ດອກກະຈຽວມາຂາຍບໍ່? ບໍ່ໄດ້ ເອົາມາໃຫ້ແຕ່ແມ່ກິນວານນີ້. ກໍລືມຕັກຕົ້ມໄກ່ໃຫ້ອີສອນ ບັກແກ້ມາພ້ອມອີສອນ. ມາຈອດໃຫ້ເມຍລະກໍໄດ້ມາ ຕາອອກນະ. ເປັນຫຍັງກໍ ໝາໃຫຍ່ ໝາອີສອນ ອີສອນແພງ ໝາໂຕນີ້ນະ ໝາໂຕນັ້ນ ຄົບແມ່ນ ຄົບໝານ້ອຍ. ເອີ ດຽວຄົບຄົນ ໂອ້ ໝາເລີຍ ອີສອນມັນແພງ ໝານະ. ຖົງ 3000 ເຮີ້ຍ. ໄດ້ຂາຍຢູ່ເນາະ ລູກເຂົາເຮັດຂາຍພີ່ນ້ອງ. ໂອ້ຍ ໄດ້ບັກໝີ່ມາໃຫ້ໝາກໜຶ່ງ ລູກໃພ້ເອົາມາໄປເອົາເຮືອນແມ່ຍ່ານະ. ອັນນີ້ຍັງກິນຢູ່ໃນນີ້ ມາຫາມາຢູ່ໃນນີ້ ກິນຢູ່ນີ້. ອີ່ມ ມັນແໜ້ນກະເພາະຂຶ້ນ. ແຕກເລີຍໂຕນີ້ເຮີ້ຍ. ເຮົາເກືອແບບພຽງກໍບໍ່ພໍມາ ດຽວກັນນະ ເດືອນປາຍໜຶ່ງ ຮອດມັນ 16 ນີ້ 2 ເດືອນ ໝານະ ຍັງໃຫຍ່ຢູ່ແຫຼະ ໝາຊິ ມາເດີອີນາງ. ບັກຄຳສັນໂຕເມືອນະ ລູກຂ້ອຍ ຊັ້ນຈຳຢາກເຂົານອນຢູ່ຫ້ອງ ຊື່ ໃຫຍ່ແລ້ວນະກະໄດ້ ລູກສາວຊື່ໃຫ້ບັກຄຳສັນ ຊື່ວ່າໄດ້ບໍ່ ຄຳສັນ ໂອ້ຍ ສັ້ນໆ ແລ້ວກໍແລ່ນແຫຼະ ເອີ ແພງໃນຕາບັດນີ້ພິບຕາ ໃສ ເບິ່ງຫາ ປ້າ ອັນນີ້ແຫຼະກູໝາຍຕະກີ້ນະ ກູວ່າກູຊິເອົາຕະກີ້ນະ ມາ ເອົາວ່າຕອນແລກຈະເອົາເມືອມາສອງໂຕແຫຼະ ແຕ່ວ່າຄິດວ່າຢາກໄດ້ ກໍເລີຍເອົາໄວ້ ກໍເລີຍບໍ່ໄດ້ມີຫຍັງ ເພິ່ນວ່າບໍ່ກິນເລີຍເນາະ ເອີ ມື້ນີ້ນະຢຸດ ບໍ່ໄດ້ໄປຫາຂາຍບໍ່? ເຊົາເມື່ອຍ ມື້ນີ້ວ່າຕະຫຼາດໄດ້ຂາຍ ມື້ໃດລົງເຮັດລົງເຕົາບັດນີ້? ເຊົາເມື່ອຍກ່ອນ ມື້ອື່ນບໍ່ລົງເຕົາ? ຕັດເປັນຢູ່ບໍ່ຈັກ? ເປັນຫັ້ນແຫຼະພໍ່ ແຕ່ຈັກອັນນີ້ມັນເປືອງນ້ຳມັນແຮງ ອັນນີ້ ເປັນໄດເພິ່ນຊ່ອຍ ບອກເອົາເລີຍ ໃຊ້ບອກເອົາ ຂອງເຂົາຍັງນ້ອຍຢູ່ ພີ່ກໍໃຫ້ບອກເອົາແຫຼະ ເຮົາອະ ເຂົາຊິກິນ ໂດຍ ທີ່ອື່ນກໍບໍ່ໄດ້ມາລູກ ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ມາແວ່ລູກໃພ້ກັບລູກຊາຍເນາະ ແລ້ວກໍມາແວ່ນາຍດອງຕາດອງ ພໍ້ກັນຄລິບໜ້າ ສະບາຍດີ. ບໍ່ໂທບອກແມ່.